ພິທີມອບຮັບໂຄງການກໍ່ສ້າງສ້ອມແປງເສັ້ນທາງເຂົ້າຂົງເຂດການຜະລິດ ແລະ ໜອງນ້ຳ ຢູ່ທີ່ບ້ານຫຼັກຂາວ ເມືອງທ່າແຕງ ຂອງໂຄງການສົ່ງເສີມການຜະລິດກະສິກຳທີ່ເປັນສິນຄ້າ ແລະ ເປັນມິດຕໍ່ກັບສິ່ງແວດລ້ອມ. ພິທີມອບຮັບໂຄງການກໍ່ສ້າງສ້ອມແປງໜອງນ້ຳ ແລະ ເສັ້ນທາງເຂົ້າເຂດການຜະລິດ ຜູດທີ 1 ຂອງໂຄງການສົ່ງເສີມລະບົບຕ່ອງໂສ້ການຜະລິດກະສິກຳເປັນສິນຄ້າທີ່ເປັນມິດຕໍ່ສິ່ງແວດລ້ອມ ຂອງແຂວງເຊກອງ ແລະ ແຂວງຈຳປາສັກ ໄດ້ຈັດຂຶ້ນໃນວັນທີ 5 ທັນວາ ທີ່ຫ້ອງການບ້ານຫຼັກຂາວ ເມືອງທ່າແຕງ ແຂວງເຊກອງ ໂດຍການເຂົ້າຮ່ວມຂອງທ່ານປະລິນຍາເອກ ພັນໄຊ ອີງໄຊ ຮອງຫົວໜ້າກົມສົ່ງເສີມກະສິກຳ ແລະ ສະຫະກອນ ກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ຄຳເຜີຍ ບຸດໂທ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງຈຳປາສັກ, ທ່ານ ບຸນສົມ ລຳມະຍົດ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງເຊກອງ, ມີບໍລິສັດຮັບເໝົາກໍ່ສ້າງ ພ້ອມດ້ວຍຄະນະຊຸກຍູ້ສົ່ງເສີມ, ອົງການປົກຄອງບ້ານ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ທ່ານ ສຳລານ ຄຳປະເສີດ ຄຳຫຼ້າ ຜູ້ປະສານງານໂຄງການຂັ້ນສູນກາງ ກ່າວວ່າ ໂຄງການກໍ່ສ້າງເສັ້ນທາງໜອງເກັບນ້ຳ ແລະ ເສັ້ນທາງເຂົ້າເຂດການຜະລິດຜູດທີ 1 ຂອງໂຄງການສົ່ງເສີມລະບົບຕ່ອງໂສ້ການຜະລິດກະສິກຳເປັນສິນຄ້າທີ່ເປັນມິດຕໍ່ສິ່ງແວດລ້ອມແຂວງຈຳປາສັກ ແລະ ແຂວງເຊກອງ ແມ່ນກິດຈະກຳໜຶ່ງທີ່ໄດ້ຮັບການສະໜັບສະໜູນຈາກທະນາຄານພັດທະນາອາຊີ ມີມູນຄ່າລວມ 240,952 ໂດລາສະຫະລັດ, ກວມເອົາສອງແຂວງ ກໍຄືແຂວງຈຳປາສັກ ແລະ ເມືອງທ່າແຕງ ແຂວງເຊກອງ, ມີຈຸດປະສົງເພື່ອອຳນວຍຄວາມສະດວກໃຫ້ກຸ່ມການຜະລິດ ແລະ ສະຫະກອນໃຫ້ມີຄວາມເຂັ້ມແຂງ, ສາມາດຜະລິດສະບຽງອາຫານທີ່ມີຄຸນນະພາບ, ມີຄວາມຍືນຍົງ ແລະ ເປັນຕົວແບບໃນການຜະລິດກະສິກຳເປັນສິນຄ້າໃຫ້ແກ່ກຸ່ມການຜະລິດ ແລະ ປະຊາຊົນໃນຂົງເຂດດັ່ງກ່າວ, ໂດຍແມ່ນກຸ່ມບໍລິສັດ ສອນກໍ່ສ້າງຂົວທາງ, ເຄຫາສະຖານ, ສຳຫຼວດອອກແບບຂົວທາງ, ເຄຫາສະຖານ ແລະ ນຳເຂົ້າສົ່ງອອກທຸກຊະນິດ ຈຳກັດຜູ້ດຽວ ເປັນຜູ້ຈັດຕັ້ງປະຕິບັດຮັບເໝົາກໍ່ສ້າງ. ຈາກນັ້ນ, ຜູ້ປະສານງານໂຄງການຂັ້ນແຂວງຈຳປາສັກກໍໄດ້ລາຍງານໂດຍຫຍໍ້, ໂດຍສະເພາະຢູ່ແຂວງຈຳປາສັກ ມີທາງເຂົ້າສວນບ້ານຫ້ວຍເສັດ ຍາວ 3 ກິໂລແມັດ, ໜອງນ້ຳຮັບໃຊ້ການຜະລິດລະດູແລ້ງຫ້າໜອງ, ບ້ານຫ້ວຍເສັດໜຶ່ງໜອງ, ບ້ານກອງຕຸນໜຶ່ງໜອງ, ບ້ານໜອງສູງໜຶ່ງໜອງ ແລະ ບ້ານທົ່ງກະຫຼົງສອງໜອງ, ລວມມູນຄ່າ 135,166 ໂດລາສະຫະລັດ ແລະ ແຂວງເຊກອງມີໜອງໜຶ່ງໜອງ, ເສັ້ນທາງໜຶ່ງເສັ້ນຍາວ 3 ກິໂລແມັດ. ມາຮອດປັດຈຸບັນແມ່ນສຳເລັດ 100 ສ່ວນຮ້ອຍ. ໂອກາດດັ່ງກ່າວ, ທ່ານປະລິນຍາເອກ ພັນໄຊ ອີງໄຊ ຮອງຫົວໜ້າກົມສົ່ງເສີມກະສິກຳ ແລະ ສະຫະກອນ ກະຊວງກະສິກຳ ແລະ ສິ່ງແວດລ້ອມ ກໍໄດ້ມີຄຳເຫັນຍ້ອງຍໍຊົມເຊີຍຕໍ່ພາກສ່ວນທີ່ກ່ຽວຂ້ອງ ທີ່ໄດ້ເອົາໃຈໃສ່ປະຕິບັດກິດຈະກຳຄັ້ງນີ້ໃຫ້ໄດ້ຮັບຜົນສຳເລັດ ແລະ ທ່ານໄດ້ເນັ້ນໜັກໃຫ້ຜູ້ຊົມໃຊ້ສ້າງລະບຽບການຄຸ້ມຄອງເສັ້ນທາງ ແລະ ໜອງນ້ຳ, ຮັບປະກັນຄວາມຍືນຍົງ, ສ້າງລະບຽບການນຳໃຊ້ຢ່າງຈະແຈ້ງ ແລະ ຜູ້ໄດ້ຮັບຜົນປະໂຫຍດ ເຮັດໜ້າທີ່ການປົກປັກຮັກສາ, ນຳໃຊ້ໃຫ້ເກີດຜົນປະໂຫຍດສູງສຸດ. ຈາກນັ້ນໃນພິທີກໍໄດ້ມີການລົງນາມເຊັນບົດບັນທຶກມອບຮັບຢ່າງເປັນທາງການ, ໂດຍມີພາກສ່ວນທີ່ກ່ຽວຂ້ອງຈາກກົມສົ່ງເສີມກະສິກຳ ແລະ ສະຫະກອນ ກະຊວງກະສິກຳ ແລະ ສິ່ງແວດລ້ອມ, ພະແນກກະສິກຳ ແລະ ສິ່ງແວດລ້ອມສອງແຂວງຈຳປາສັກ, ເຊກອງ, ອົງການປົກຄອງຂັ້ນເມືອງ ແລະ ບ້ານເຂົ້າຮ່ວມເປັນສັກຂີພະຍານ.